ພິທີມອບຮັບໜ້າທີ່ປະທານຄະນະກຳມະການປົກຄອງເມືອງໄຊທານີ, ເຊິ່ງໃນນີ້ທ່ານ ເພັດສົມພອນ ແສນສີ ຖືກແຕ່ງຕັ້ງເປັນຮອງເລຂາຄະນະບໍລິຫານງານພັກເມືອງ ແລະ ທັງເປັນປະທານຄະນະກຳມະການປົກຄອງເມືອງໄຊທານີຄົນໃໝ່. ພິທີມອບຮັບໜ້າທີ່ປະທານຄະນະກຳມະການປົກຄອງເມືອງໄຊທານີ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ທີ່ສະໂມສອນເມືອງໄຊທານີ ໂດຍການເຂົ້າຮ່ວມຂອງສະຫາຍ ສີລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ຮອງເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ໂພຄຳ ໄຊຍະສອນ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະຫາຍ ວຽງຄຳ ສີຫາໂຄດ ເລຂາຄະນະບໍລິຫານງານພັກເມືອງໄຊທານີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ສິນລະປະກອນ ພົມມະໄຊສີ ກຳມະການພັກນະຄອນຫຼວງວຽງຈັນ, ປະທານກຳມະການປົກຄອງເມືອງໄຊທານີຜູ້ເກົ່າ ໄດ້ຂຶ້ນລາຍງານການນຳພາຊີ້ນຳໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະ 1 ປີກວ່າຜ່ານມາ ທີ່ໄດ້ຖືກແຕ່ງຕັ້ງມອບໝາຍໃຫ້ມາປະຕິບັດໜ້າທີ່, ເຊິ່ງໄດ້ມີຜົນງານ, ມີຜົນສຳເລັດຫຼາຍດ້ານພົ້ນເດັ່ນ, ໄດ້ນຳພາເຕົ້າໂຮມຄວາມສາມັກຄີເປັນປຶກແຜ່ນໃນທົ່ວເມືອງ, ສ້າງໄດ້ບັນຍາກາດທີ່ດີ ແລະ ຂະບວນການອັນຟົດຟື້ນໃນການມີສ່ວນຮ່ວມໃນທຸກວຽກງານທົ່ວເມືອງຢ່າງຕັ້ງໜ້າ. ຈາກນັ້ນ, ຄະນະຈັດຕັ້ງນະຄອນຫຼວງວຽງຈັນໄດ້ຂຶ້ນຜ່ານຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ແລະ ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ລວມທັງໝົດສາມສະບັບຄື ຂໍ້ຕົກລົງວ່າດ້ວຍການຍົກຍ້າຍປະທານກຳມະການປົກຄອງເມືອງໄຊທານີ ເລກທີ 102/ຈນວ ລົງວັນທີ 21 ມັງກອນ 2026, ຕົກລົງຍົກຍ້າຍທ່ານ ສິນລະປະກອນ ພົມມະໄຊສີ ກຳມະການພັກນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງໄຊທານີ ໄປຮັບໜ້າທີ່ໃໝ່ເປັນຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຮອງເລຂາຄະນະບໍລິຫານງານພັກເມືອງໄຊທານີ, ເຊິ່ງໄດ້ມີການຕົກລົງບົ່ງຕົວແຕ່ງຕັ້ງ ສະຫາຍ ເພັດສົມພອນ ແສນສີ ກຳມະການປະຈຳພັກເມືອງ ເປັນຮອງເລຂາຄະນະບໍລິຫານງານພັກເມືອງໄຊທານີ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງເມືອງໄຊທານີ ເລກທີ 80/ຈນວ ລົງວັນທີ 20 ມັງກອນ 2026, ຕົກລົງແຕ່ງຕັ້ງທ່ານ ເພັດສົມພອນ ແສນສີ ຮອງເລຂາພັກເມືອງໄຊທານີ ເປັນປະທານຄະນະກຳມະການປົກຄອງເມືອງໄຊທານີ. ໃນພິທີຍັງໄດ້ມີການມອບຂໍ້ຕົກລົງທັງສາມສະບັບ ແລະ ໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີຜູ້ເກົ່າ ແລະ ທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີຜູ້ໃໝ່. ໃນທ້າຍພິທີ ສະຫາຍ ສີລິລາດ ທົງສິນທອງເພັງ ກໍໄດ້ມີຄຳເຫັນໂອ້ລົມ ໂດຍຮຽກຮ້ອງໃຫ້ບັນດາສະຫາຍທີ່ຢູ່ໃນຄະນະພັກຄະນະນຳຂອງເມືອງໄຊທານີ ເຊີດຊູຄວາມສາມັກຄີຮັກແພງ ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຈິງໃຈ, ໂດຍມີການບຸກບືນເປັນເຈົ້າການຊອກຮູ້ຮ່ຳຮຽນຫຼາຍຂຶ້ນ, ມີຄວາມຮັບຜິດຊອບສູງກວ່າເກົ່າ, ເອົາໃຈໃສ່ຄົ້ນຄວ້າຈັດຕັ້ງຜັນຂະຫຍາຍວຽກງານຂອງຕົນໃຫ້ເປັນແຜນການໂຄງການອັນລະອຽດ, ໂດຍໃຫ້ປະຕິບັດຕາມຄຳເວົ້າທີ່ວ່າ ອ້າຍຮູ້ສອງ ນ້ອງຮູ້ໜຶ່ງ, ພ້ອມທັງຕີທອຍແນວຄິດອາຍາສິດ, ຫ່າງເຫີນຈາກມະຫາຊົນ, ແນວຄິດອວດອົງທະນົງຕົວ, ແນວຄິດຂົ່ມເພິ່ນຍໍໂຕ. ບັນຫາສຳຄັນຕ້ອງປະຕິບັດຕາມຫຼັກການລວມສູນປະຊາທິປະໄຕ, ຕົກລົງເປັນໝູ່ຄະນະ, ມີການປຶກສາຫາລືຮ່ວມກັນ ເພື່ອໃຫ້ວຽກງານມີປະສິດທິພາບ, ມີປະສິດທິຜົນ ແລະ ສຳເລັດຕາມລະດັບຄາດໝາຍ.